ຈຳສະພາແຫ່ງຊາດ ເຫັນດີໂດຍພື້ນຖານໃຫ້ລັດຖະບານປັບປຸງດັດຊະນີເງິນເດືອນ, ເງິນນະໂຍບາຍ, ເງິນອຸດໜູນໃຫ້ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ຕໍ່ກັບຂໍ້ສະເໜີຂອງລັດຖະບານ. ຢູ່ໃນບົດລາຍງານຂອງລັດຖະບານ, ທ່ານນາຍົກໄດ້ມີຂໍ້ສະເໜີສາມຂໍ້ດັ່ງນີ້: ໜຶ່ງ ຂໍອະນຸມັດດ້ານຫຼັກການໃຫ້ລັດຖະບານປັບປຸງດັດຊະນີເງິນເດືອນ, ເງິນນະໂຍບາຍ ແລະ ເງິນອຸດໜູນໃຫ້ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ແລະ ພະນັກງານບຳນານ ເພື່ອຈະເລີ່ມຈັດຕັ້ງປະຕິບັດໃນເດືອນ 1 ປີ 2026. ສອງ ຂໍການພິຈາລະນາດ້ານຫຼັກການໃນການດັດແກ້ງົບປະມານປີ 2025 ຊຶ່ງລັດຖະບານໄດ້ສະເໜີສະພາແຫ່ງຊາດແລ້ວ. ຕໍ່ຂໍ້ສະເໜີສອງຂໍ້ດັ່ງກ່າວຂ້າງເທິງນັ້ນ, ຄະນະປະຈຳສະພາແຫ່ງຊາດເຫັນດີໂດຍພື້ນຖານ, ແຕ່ລາຍລະອຽດໃຫ້ສືບຕໍ່ຄົ້ນຄວ້າ ແລະ ມີຄຳເຫັນຕໍ່ກອງປະຊຸມຄັ້ງນີ້. ສາມ ສະເໜີບໍ່ລະບຸຫົກຄາດໝາຍດ້ານເງິນຕາ, ອັດຕາແລກປ່ຽນ, ປະລິມານ M2, ຍອດເຫຼືອເງິນຝາກ, ຍອດເຫຼືອສິນເຊື່ອລາຍຮັບເງິນຕາຈາກການສົ່ງອອກ, ສ້າງຕະຫຼາດທຶນໃຫ້ມີຄວາມເຂັ້ມແຂງ ເຂົ້າໃນມະຕິສະພາແຫ່ງຊາດ. ເນື່ອງຈາກໃນຫຼັກວິຊາການເຫັນວ່າການກຳນົດຫຼາຍຕົວຊີ້ວັດອາດບໍ່ສອດຄ່ອງ, ອາດບໍ່ຄ່ອງຕົວ ແລະ ບໍ່ມີປະສິດທິຜົນເທົ່າທີ່ຄວນ. ຕໍ່ຂໍ້ສະເໜີດັ່ງກ່າວ, ໃນໄລຍະຜ່ານມາໄດ້ກຳນົດທັງໝົດເກົ້າຄາດໝາຍດ້ານເງິນຕາໃນມະຕິກອງປະຊຸມສະພາ, ເຊິ່ງກອງປະຊຸມສະພາແຫ່ງຊາດໄດ້ພິຈາລະນາຮັບຮອງຕາມກົດໝາຍ. ດັ່ງນັ້ນ, ສະເໜີໃຫ້ກອງປະຊຸມຄົ້ນຄວ້າປະກອບຄວາມເຫັນຕໍ່ຂໍ້ສະເໜີດັ່ງກ່າວ. ທັງໝົດທີ່ກ່າວມານັ້ນ ແມ່ນບາງທັດສະນະ ແລະ ຄຳເຫັນຂອງຄະນະປະຈຳສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 5 ປີ ຄັ້ງທີ 9 2021 ເຖິງ 2025, ແຜນການປີ 2025 ແລະ ທິດທາງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ເຖິງ 2030, ແຜນການປີ 2026 ເພື່ອເປັນພື້ນຖານໃຫ້ບັນດາທ່ານສະມາຊິກສະພາແຫ່ງຊາດໃນການຄົ້ນຄວ້າປະກອບຄວາມເຫັນໃຫ້ລັດຖະບານໃນກອງປະຊຸມສະໄໝສາມັນເທື່ອທີ 10 ຊຸດທີ 9 ຄັ້ງນີ້ໃຫ້ມີເນື້ອໃນ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.